ນີ້ກະມາເບິ່ງນາ ຖືວ່າສຸດທ້າຍແລ້ວ ກະຊິແມ່ນເຂົ້າອອກຮວງ ເຂົ້າອອກຮວງ. ເນາະ ເຂົ້າອອກຮວງ ນ້ຳກະຍັງບໍ່ແຫ້ງ ອອກຮວງ ກະປະມານ 2 ເຮັກຕາ ກະບໍ່ຮອດ ຍັງອີກ 2,000 ນາງ 18,000 ເນາະ ປະມານ 18,000 ອັນນີ້ກະຊິບໍ່ຍ່າງດອກເນາະ ຫຍ້າມັນຫຼາຍນະ ຊ່ວງກ່ຽວເຂົ້າບໍ່ໄດ້ອັນນັ້ນປານໃດ ປະມານນີ້ ອີກປະມານອີກເດືອນເນາະ ອາດຈະໄດ້ປັ່ນ ໄດ້ກ່ຽວແຫຼະ ເພາະວ່າມັນເປັນເຂົ້າງານແດ່ ທາງເທິງນະເພິ່ນກ່ຽວແລ້ວ ກ່ຽວແຕ່ທິດກ່ອນພຸ້ນນະ ທາງເທິງຖືວ່າເປັນເຂົ້າດໍ ນີ້ເປັນເຂົ້າງານ ອາດຈະໄດ້ກ່ຽວຊ້າ ກະພໍດີນ້ຳແຫ້ງ ອີກເດືອນໜຶ່ງ ປະມານນີ້ເນາະ ກະເຂົ້າທີ່ວ່າຫວ່ານທັບກັບປັ່ນເຂົ້ານາແຊງເນາະ ເພາະວ່າປັ່ນເຂົ້ານາແຊງຕອນນັ້ນ ຖືວ່າເອົາໂຕເຂົ້ານາແຊງນີ້ຫວ່ານເລີຍ ໄລ່ກົ້ນລົດປັ່ນ ລົດກ່ຽວເລີຍ ກະໄດ້ປະມານນີ້ ເພາະວ່າມັນຢູ່ທາງລຸ່ມແດ່ ຖ້າວ່ານ້ຳຖ້ວມມັນກະຊິຖ້ວມໄວ ຕາຍໄວ ແຕ່ວ່າປີນີ້ກະຖ້ວມຫຼາຍບ່ອນຢູ່ ແຕ່ວ່າຈຸດນີ້ເພິ່ນກະບໍ່ຄ່ອຍຖ້ວມເພິ່ນ ເພາະວ່າເພິ່ນມີປະຕູປິດນ້ຳຫຼາຍຈຸດທີ່ນ້ຳໄຫຼບໍ່ເຂົ້າ ຄືກັນເນາະ. ອັນນີ້ກະຂອງທາງເອື້ອຍກະຢູ່ປະມານນີ້ ໜ້າຈະໄດ້ປັ່ນພ້ອມກັນ.